ກາບທັກທາຍສະບາຍດີທຸກຄົນເນາະ ມາພໍ້ກັບແມ່ນ້ອງມິວຄືເກົ່າ. ມື້ນີ້ຕື່ນແຕ່ເຊົ້າມາໝໍ້ເຂົ້າເນາະທຸກຄົນ. ສຽງກະຊິແຫບໆແດ່ຈັກໜ້ອຍເນາະ ເພາະວ່າເຮັດຫວານມັນກິນຫັ້ນນະ ຄໍເລີຍແຫບເນາະ. ແມ່ນ້ອງມິວກະລຸກຂຶ້ນມາຂ້າງໝໍ້ເຂົ້າເນາະ. ກ່ອນອື່ນໝົດແມ່ນ້ອງມິວກະໄດ້ກໍ່ໄຟເນາະ ກໍ່ໄຟເປັນທີ່ຮຽບຮ້ອຍແລ້ວ ແມ່ນ້ອງມິວກະຊິຂ້າງໝໍ້ເຂົ້າເນາະ. ເພາະວ່າລໍໃຫ້ມັນເປັນຖ່ານແດງເນາະ ແມ່ນ້ອງມິວຄ່ອຍເອົາຂຶ້ນ ຊັ້ນມັນຊິເໝັນຄວັນໄຟຂີ້ກະບອງເຮົາຫັ້ນນະ. ຂ້າງໝໍ້ເຂົ້າຮຽບຮ້ອຍແລ້ວ ແມ່ນ້ອງມິວກະຊິໄປເອົາຄວາຍເອົາງົວອອກທຸກຄົນເນາະ. ໄປ. ເຮົາຊິເອົາງົວແມ່ລູກອ່ອນອອກກ່ອນເນາະ ເພາະວ່າມັນຝົນຕົກ ແມ່ນ້ອງມິວບໍ່ໄດ້ເອົາເຂົ້າຄອກ ມັນລົມເປື້ອນຫັ້ນນະ ແມ່ນ້ອງມິວເລີຍເອົາມາຜູກໄວ້ກະລາງຕຽງເນາະ. ນີ້ ຄອກງົວເຮົາກະເປື້ອນໆເນາະ ທາງເຂົ້ານີ້ນະ. ນີ້ ມັນລົມຫຼາຍຈົນແມ່ນ້ອງມິວໃສ່ເກີບບຸດພຸ້ນແຫຼະເນາະ. ນີ້ ຕຽມໂຕຊິອອກແລ້ວນີ້. ມັນໜ້າຝົນເນາະ ຝົນມັນຕົກລິນເລີຍ ແລ້ວເຮັດໃຫ້ທາງເຂົ້າຂອງຄອກງົວນີ້ເປື້ອນແຮງ ລົມ ລົມຄັກພຸ້ນ. ແຕ່ວ່າດີ ແຕ່ວ່າຂ້າງໃນມັນບໍ່ລົມປານໃດເນາະ. ລູກມັນອອກກ່ອນແຫຼະເນາະ ເພາະວ່າເຮົາບໍ່ໄດ້ຜູກລູກມັນຫັ້ນນະ ເລີຍອອກກ່ອນ. ໂອ້ ເປື້ອນຄັກເນາະ ງົວກໍຈົນມີແຕ່ຂີ້ຕົມ. ມື້ນີ້ຄືເປັນສີສົ້ມໆ ຄືຊິແດດຢູ່ເນາະ ຈາກທີ່ຕົກມາ 2-3 ວັນເນາະ. ມື້ນີ້ເຫັນທ້ອງຟ້າແຈ່ມໃສແດ່ຈັກໜ້ອຍນະ ເບິ່ງຄືຊິບໍ່ຕົກ ແຕ່ວ່າບໍ່ແນ່ຄືກັນເນາະທຸກຄົນ ເພາະວ່າຊ່ວງນີ້ມັນໜ້າຝົນລິນເນາະ ບາງທີມັນອາດຊິຕົກລົງຮອບບ່າຍກໍມີເນາະ. ປ່ອຍມາກໍມາລວມຕົວກັນຢູ່ຫົວເຮືອນເນາະ ນີ້ ເດີ່ນນາແມ່ນ້ອງມິວນີ້ແຫຼະ. ບໍ່ໄດ້ເອົາໄປຜູກໄກທຸກຄົນ ເພາະວ່າຕ່າງຄົນຕ່າງມີງົວເນາະ ແຕ່ລະເດີ່ນ. ແມ່ນ້ອງມິວໄດ້ຜູກນາເຈົ້າຂອງເອງນີ້. ນີ້ ທ້ອງຟ້າເລີ່ມມີແດດອອກແລ້ວມື້ນີ້. ເດີ່ນນາແມ່ນ້ອງມິວກະບໍ່ຄ່ອຍມີຫຍ້າຫຼາຍປານໃດນະທຸກຄົນ ເພາະວ່າຜູກຄູ່ມື້ເນາະ ງົວກະຫົກໂຕ ຄວາຍກະສີ່ໂຕ ພໍດີເປັນ 10 ໂຕທຸກຄົນ. ເດີ່ນກະກວ້າງຢູ່ ແຕ່ວ່າເຮົາຜູກທຸກມື້ເນາະ ມັນກະບໍ່ຄ່ອຍໄດ້ອັນນີ້ ໄດ້ປົງທັນເນາະ. ມີແຕ່ວ່າຮອບແລງມາແມ່ນ້ອງມິວກະໄດ້ລົງໄປລ້ຽງຄືເກົ່າທຸກຄົນ ລ້ຽງທຸກມື້ເນາະ ເພາະວ່າອີ່ຕົນມັນ. ຜູກຮຽບຮ້ອຍແລ້ວເນາະ ນີ້ ຕາມເດີ່ນຫົວເຮືອນແມ່ນ້ອງມິວ ຮຽບຮ້ອຍແລ້ວເນາະ. ແມ່ນ້ອງມິວກະຊິເມືອເຮືອນຫາແຕ່ງຢູ່ຄົວກິນເນາະ ເພາະວ່າຄວາຍກະພາໃຫຍ່ຫາເພິ່ນໄດ້ເອົາອອກກ່ອນແລ້ວເນາະ. ເມືອຫາແຕ່ງຢູ່ຄົວກິນ ມິວໄດ້ຂ້າງໝໍ້ເຂົ້າໄວ້ ແລ້ວກະໄປເອົາງົວອອກເນາະ. ເພື່ອເອົາງົວອອກແລ້ວກະພໍດີມາຊາຍໝໍ້ເຂົ້າເນາະ ພໍດີເພິ່ນສຸກເນາະ ເປັນອາຍຂຶ້ນມາເລີຍ. ໂອ້ ກະຕຽວກົ້ນກະຂາດເນາະ ບໍ່ທັນໄດ້ຫຍິບທຸກຄົນເອີຍ ເອົາອອກເບິດເລີຍ. ແນວໃສ່ເນາະ. ມື້ນີ້ແມ່ນ້ອງມິວຊິເຮັດເມນູຜັດເຜັດປາດຸກທຸກຄົນເນາະ. ແມ່ນ້ອງມິວຊິເຮັດຄືເຂົາເຈົ້າເຮັດຫັ້ນແຫຼະ ຊິເປັນຫຼືບໍ່ມື້ນີ້ ມາເບິ່ງນຳກັນ. ລ້າງເຂົ້າກ່ອນເນາະ ຫຸງເຂົ້າ. ນີ້ເນາະ ປາຂອງເຮົາ ເຮົາກະຊິມາເຮັດຜັດເຜັດເນາະ. ປາດຸກທຸກຄົນ ເອົາກາງມັນອອກ ເອົາງຽງມັນເນາະ. ແມ່ນ້ອງມິວຊິກັ່ນເອົາໄປທອດກ່ອນເນາະທຸກຄົນ. ຈັກຊິເປັນສູດໃດແຫຼະເນາະ ສູດແມ່ນ້ອງມິວນີ້ແຫຼະນະ. ຈັກຊິຄືເຂົາເຈົ້າຜັດຈັກບໍ່ເນາະ ແມ່ນ້ອງມິວກະບໍ່ເຄີຍເຮັດເນາະ ແຕ່ວ່າຄິດຢາກຫັ້ນນະ ຄິດຢາກກິນແລ້ວກະເລີຍຊິເຮັດເບິ່ງ. ທອດໃຫ້ກອບໆ ທອດໃຫ້ກອບໆ ແລ້ວຄ່ອຍເອົາໄປຜັດ. ເປັນທີ່ຮຽບຮ້ອຍແລ້ວເນາະ. ກະຊິຕຳກະທຽມກັບພິກກ່ອນເນາະ. ນ້ອງມິວມັກເຜັດຈັກໜ່ອຍ. ນ້ອງມິວກະຜັດພິກແກງກັບກະຊາຍກ່ອນເນາະ. ຜັດພິກແກງຫອມແລ້ວທຸກຄົນ ແມ່ນ້ອງມິວກະເອົາປາດຸກລົງ. ແຕ່ບໍ່ຮູ້ວ່າເຂົາເຈົ້າເຮັດສູດໃດເນາະ ແມ່ນ້ອງມິວເຮັດສູດນີ້ ຈັກຊິເປັນຈັກບໍ່ເນາະ. ແມ່ນ້ອງມິວກະບໍ່ເຄີຍເຮັດຈັກເທື່ອນະທຸກຄົນ. ຫອມກຸ້ມເລີຍ. ໂອ້ຍ ເປັນຕາແຊບຄັກ ຫອມ. ຈັກຖືກບໍ່ຖືກເນາະສູດນີ້ ແມ່ນ້ອງມິວກະເຮັດບໍ່ຄ່ອຍເປັນເນາະ ເທື່ອແລກເນາະ ລອງໆເບິ່ງ. ແຊບຢູ່ເດ້. ຮຽບຮ້ອຍທຸກຄົນ ນີ້ເບິ່ງໜ້າຕາ. ນີ້ ຈັກຊິຄືຂອງເຂົາເຈົ້າເຮັດຈັກບໍ່ເນາະ. ແມ່ນ້ອງມິວກະໃສ່ກະຊາຍຄືກັນ. ຮ້ອຍທຸກຄົນເນາະ ນີ້ ຜັດເຜັດປາດຸກນາແມ່ນ້ອງມິວເນາະ. ທຸກຄົນ ບາດນີ້ກິນເຂົ້ານຳກັນ. ມາກິນເຂົ້ານຳແມ່ນ້ອງມິວ ຜັດເຜັດປາດຸກນາເນາະ. ໜ້າຕາກະປະມານນີ້ແຫຼະ ຊິເປັນຕາກິນຈັກບໍ່ເນາະ. ຄັ້ງແລກທຸກຄົນ ຄິດຢາກກິນ ເຫັນເຂົາເຈົ້າເຮັດເນາະ ກະເລີຍລອງເຮັດເບິ່ງ. ມາ ມາທຸກຄົນ. ເຮັດຫຍັງກະ ເລືອກເອົາໄປລູກ. ຫຼັງຈາກທີ່ແມ່ນ້ອງມິວກິນເຂົ້າກິນນ້ຳຮຽບຮ້ອຍເນາະທຸກຄົນ ແມ່ນ້ອງມິວກະຊິພາທຸກຄົນໄປເກັບກົກຫຼອດລອຍມື້ນີ້ເນາະ. ໄປສອງຄົນກັບຫຼານມື້ນີ້ເນາະ ພຸ້ນແຫຼະຢູ່ໂຄກພຸ້ນ. ໄປທຸກຄົນ ຍ່າງລັດທົ່ງໄປເນາະ. ທ້ອງຟ້າກະມືດໆລົງມາແລ້ວເນາະ ຫວ່າງເຊົ້ານີ້ກະແຈ້ງຢູ່ໜ້ອຍໜຶ່ງ ຄິດວ່າຊິແດດເນາະ ບາດແລ້ວພັດວ່າມືດລົງມາອີກ. ເຂົ້າເຂົາເຈົ້າຖອກແລ້ວເນາະທາງນີ້ ແມ່ນ້ອງມິວກຳລັງມານເຂົ້າເນາະ. ເບິ່ງແດ່ ພໍເບິ່ງຢູ່ເດ້ທຸກຄົນ ເຂົ້າເຂົາເຈົ້າທາງນີ້ເນາະ. ມັນກະລົງມິດແລ້ວນະທຸກຄົນເນາະ. ຈັກຊິຮອດໃສແລ້ວ ມັນຈັກຊິໄດ້ພໍ ຈັກຊິໄດ້ເຂົ້າຖຽງຄົນເນາະ ເພາະວ່າຝົນເລີ່ມຕົກລົງມາແລ້ວເນາະ. ເລີ່ມປົ່ງຫຼາຍເດ້ທຸກຄົນ ແມ່ນ້ອງມິວເອົາມາຖັກເອງເນາະ. ຄັນໄດ້ຫຼາຍກະບໍ່ໄດ້ຊື້ເຂົາເຈົ້າ ແຕ່ລະປີກະໄປຫາມາຖັກເອງໄດ໋ເນາະ. ຝົນກະຕົກເລີຍເນາະ ນີ້ຍະ ນີ້ຍະ ນີ້ຍະ. ທຸກຄົນ ຕອນນີ້ແມ່ນ້ອງມິວກະມາຮອດແລ້ວເນາະ. ນີ້ຄືກົກຫຼອດລອຍເນາະ ທີ່ເຮົາເອົາໄປເຮັດພອຍເນາະ. ມັນອອກບໍ່ຫຼາຍເນາະ ມັນບໍ່ທັນກັນ ເພາະວ່າແຕ່ລະຄົນເຂົາເຈົ້າກະມາເກັບຄືກັນ ບໍ່ໄດ້ມີແຕ່ແມ່ນ້ອງມິວໃດ໋ ຫຼາຍຄົນເນາະ. ຕ່າງຄົນກະຕ່າງຖັກເປັນເນາະ. ນີ້ ເຮົາພໍເຂົາເຈົ້າເກັບຮຽບຮ້ອຍແລ້ວ ສາວຕຸກ ເຕັມບໍ່ກະສອບ? ໄດ້ນີ້ສອງການເນາະ ຄົນຫຼາຍເນາະ. ໄດ້ບໍ່ເຈົ້າລຸງ? ຢູ່ກະມາສວຍເນາະ ພໍດີມາພໍ້ເຂົາເຈົ້າເກັບ ແຕ່ກະຊິຄ່ອຍເກັບແຖວນີ້ແຫຼະ ເພື່ອໄດ້ຈັກການສອງການເນາະ. ພວກຍາດພີ່ນ້ອງແມ່ນ້ອງມິວນີ້ແຫຼະ ແລ້ວກະຄົນແຖວບ້ານນຳເນາະ ເພິ່ນມາເກັບພອຍແຖວນີ້ເນາະ ກົກຫຼອດລອຍນີ້ແຫຼະ. ຕ່າງຄົນກະຕ່າງຖັກເປັນເນາະ ກະເລີຍມາເກັບເອົາ ເພາະວ່າແຖວນີ້ມັນຫຼາຍເນາະ ແຕ່ວ່າຫຼາຍກະບໍ່ສູ້ຄົນທຸກຄົນ ຄົນຫຼາຍກວ່າເນາະ ເກີດນຳບໍ່ທັນ. ແມ່ນ້ອງມິວກະຊິຄ່ອຍເລັມແຖວນີ້ແຫຼະເນາະ ນີ້ ຄ່ອຍເກັບເອົາແຕ່ລະຕົ້ນແຕ່ລະອັນເນາະ ນີ້ທຸກຄົນ ມັນກະກຳລັງເກີດຂຶ້ນມານຳເນາະ. ມາເກັບພອຍບໍ? ເກັບພອຍ. ໄດ້ບໍ່ຫັ້ນ? ໂອ້ ໄດ້ຫຼາຍເນາະພຸ້ນ. ນີ້ທຸກຄົນ ກົກຫຼອດລອຍ ສາວນາງນ້ອຍນາງໃຫຍ່ເພິ່ນເນາະ. ປາໂທ້ພຸ້ນ ມີແຕ່ງາມໆເນາະ. ສ່ຳນີ້ພໍດີຖັກໄດ້ເນາະ. ໄປໆໆ ເພິ່ນເມືອແລ້ວເນາະ. ແມ່ນ້ອງມິວກຳລັງມາ ນັດກັນມາທຸກຄົນ ເບິດສູ່ຜູ້ສູ່ຄົນ ເຫັນຫຼາຍແຖວນີ້ເນາະ ແຕ່ວ່າເຂົາເຈົ້າເມືອນຳແດ່ເນາະ. ແຕ່ລະຄົນກໍໄດ້ຫຼາຍສົມຄວນທຸກຄົນ ເປັນຫອບເປັນຫອບເນາະ ຜູ້ລະສອງສາມກ້ານພຸ້ນໃດ໋ ຄັນວ່າໄດ້ຖັກຫັ້ນເນາະ. ແຕ່ວ່າແມ່ນ້ອງມິວມື້ນີ້ຈັກຊິໄດ້ສ່ຳໃດແຫຼະເນາະ ເລາະເບິ່ງຊິໄດ້ຫຼືບໍ່ແຫຼະ. ໝູ່ເກັບກ່ອນເບິດລະເນາະ ມາຊ້າທຸກຄົນ. ທຸກຄົນ ປ່າມັນແມ່ນເບິດເນາະ ແຕ່ວ່າບໍ່ທົນຄົນເນາະ ປົງນຳບໍ່ທັນ. ເບິ່ງແດ່ ມີແຕ່ຕົ້ນ ນີ້ ຍັງກະນ້ອຍໆ ນ້ອຍໆເນາະ. ແມ່ນ້ອງມິວຊິຄ່ອຍເລັມເອົາແຖວນີ້ແຫຼະ ເພາະວ່າເຂົາເຈົ້າເກັບກ່ອນເບິດແລ້ວເນາະ. ເບິ່ງແດ່ ມີແຕ່ຮອຍເຂົາເຈົ້າຫັກ ຮອຍເຂົາເຈົ້າຫັກ ຍັງກະບໍ່ຫຼາຍເນາະ. ຊຸມກຳລັງປົງໃໝ່ນີ້ແຫຼະ ນີ້ ນ້ອຍໆນີ້ ມີແຕ່ໂຕນ້ອຍໆກຳລັງເກີດໃໝ່ເນາະ. ສ່ຳໃດສ່ຳໜຶ່ງເກັບເລີຍ ແຕ່ວ່າເຂົາເຈົ້າເອົາໄປຫັ້ນມີແຕ່ອັນໃຫຍ່ກວ່ານີ້ ແລ້ວກໍສູງກວ່ານີ້ນະທຸກຄົນ. ແຕ່ວ່າແມ່ນ້ອງມິວຫັ້ນເອົາເລີຍ ເພາະວ່າມາບໍ່ທັນເຂົາເຈົ້າເດ ເຂົາເຈົ້າເອົາເບິດແລ້ວເນາະ. ສ່ຳນີ້ກໍເກັບເລີຍ ສ່ຳນີ້ກໍຖັກໄດ້ຢູ່ທຸກຄົນ ແຕ່ວ່າຊິໄດ້ກ້ານທີ່ສັ້ນເນາະ ບໍ່ໄດ້ຍາວ ເພາະວ່າມັນສັ້ນເດ. ນີ້ ປະມານນີ້. ຍ່າງແຕ່ແຄມປ່າ ແລ້ວກໍຢູ່ໃນປ່ານີ້ແຫຼະທຸກຄົນ. ມັນຮົກ ເຂົາເຈົ້າບໍ່ໄດ້ເຂົ້າເອົາເນາະ. ແມ່ນ້ອງມິວກໍຊິຄ່ອຍເລັມເອົາແຖວນີ້ແຫຼະນີ້ທຸກຄົນ. ອັດ ແລ້ວກໍຍ່າງມາໃກ້ໆອີກ ບັນທຶກ ແລ້ວກໍຍ່າງມາ. ຕົວໃດມັນສັ້ນແຮງ ແມ່ນ້ອງມິວກໍຊິປອກເອົານະທຸກຄົນ ເພາະວ່າຕົວໃດມັນສັ້ນ ເພື່ອຢາກໄດ້ໃຫ້ມັນ. ສຽງລົດໄຖເຂົາເຈົ້າມາແຕ່ເກັບພອຍທຸກຄົນ. ບາງຢ່າງນີ້ເຕັມລົດເລີຍເນາະ. ນີ້ ແມ່ນ້ອງມິວເກັບແຖວລົດດຸດນີ້ແຫຼະ ບໍ່ໄດ້ຂຶ້ນໄປໄກ. ເຂົາເຈົ້າຂຶ້ນເອົາລົດໄຖຂຶ້ນໄປເທິງພຸ້ນແຫຼະ ພຸ້ນທາງເທິງພຸ້ນ ທາງຕີນພູພຸ້ນເນາະ. ກໍຈະມີຫຼາຍແດ່ ແຕ່ວ່າແມ່ນ້ອງມິວບໍ່ທົນຊິຍ່າງເນາະ. ແດດບໍ່ອອກມາທຸກຄົນເອີຍ ແຕ່ວ່າມັນເອົ້າຝົນເນາະ ເປັນແບບຄຶມໆຫັ້ນນະ ແຕ່ວ່າຮ້ອນເດ້. ທຸກຄົນ ຕອນນີ້ກໍເປັນເວລາ 11 ໂມງແລ້ວເນາະ. ແມ່ນ້ອງມິວກໍມາຕັ້ງແຕ່ 10 ໂມງພຸ້ນແຫຼະທຸກຄົນ. ຕອນນີ້ 11 ໂມງແລ້ວ ໄດ້ຢູ່ສາມກຳນະທຸກຄົນເນາະ. ກັບຫຼານ ຫຼານກໍໄດ້ສາມກຳເນາະ ໄດ້ຢູ່ສາມສີ່ກ້ານເນາະ. ໄປທຸກຄົນ ເຮົາກໍຊິໄດ້ເດີນທາງກັບເມືອເຮືອນ ເພນຫ້າງຂາຍຄ່ຳແລ້ວເນາະ ຫິວເຂົ້າ. ໄປໆ ໃຫ້ມືຊິພາເມືອບາດນີ້. ໂຄກລົດດຸດນີ້ກໍບັກກວ້າງໆໄດ໋ທຸກຄົນ ແຕ່ວ່າໄຟມັນໄໝ້ເນາະ ມັນໄໝ້ແລ້ວມັນເລີຍເກີດບໍ່ຫຼາຍ. ແຕ່ກີ້ຫັ້ນເຕັມເບິດເດີ່ນນີ້ໄດ໋ເນາະ ສ່ຳຊິເກັບສ່ຳຊິເອົາ. ແຕ່ດຽວນີ້ໄຟໄໝ້ ເຂົາເຈົ້າຈູດປ່າຈູດອີ່ຫຍັງແລ້ວ ຈູດກອງຂີ້ເຫຍື້ອຫັ້ນນະ ແລ້ວມັນກໍລາມໄປເນາະ. ນີ້ ເຮັດໃຫ້ໄໝ້ກົກຫຼອດລອຍນີ້ໄປນຳເນາະ ເລີຍມີບໍ່ຫຼາຍ. ລວມກັນບາດນີ້ ໄດ້ຫຼາຍປານໃດ? ໃສ່ ໄດ້ຢູ່ສອງກ້ານເນາະ ຂອງຫຼານກະໂຕນີ້ ຂອງແມ່ນ້ອງມິວເດັດ ນີ້ ໂຕນີ້ຂອງແມ່ນ້ອງມິວ ນ້ອງມິວເນາະ. ໄປເຮົາກະຊິໄດ້ເດັດກາງມັນອອກອີກເດ້ທຸກຄົນ ເອົາແຕ່ຍອດມັນເນາະ ເດັດກາງອອກ ຊິໄດ້ຢູ່ປະມານສາມກ້ານເນາະ. ນີ້ ຂອງແມ່ນ້ອງມິວກະໝອກສາມກ້ານ ສີ່ກ້ານນີ້ແຫຼະ ເບິດທັງມວນ. ເພື່ອມັນຍຸບເນາະ ເພາະວ່າເຮົາຍັງຊິໄປຕາກແດດອີກໄດ໋. ນີ້ ນີ້ຂອງຫຼານ ໂຕນີ້ຂອງແມ່ນ້ອງມິວເນາະ. ນີ້ ເຫຼືອເຂົາເຈົ້າເອົານະທຸກຄົນເນາະ ໄດ້ສ່ຳນີ້ເນາະ. ດຽວເຮົາຊິໄປເລາະໄປນຳພຸ້ນ ແລ້ວກໍເລາະເມືອເລີຍເນາະ ໄປ. ສ່ວນບ້ານແລ້ວເນາະ ຝົນກໍຕົກລົງມາອີກແລ້ວທຸກຄົນ ແຕ່ວ່າບໍ່ທັນໄດ້ແຮງເນາະ ເປັນຝອຍໆລົງມາ. ຕອນໄປກໍຕົກ ຂາກັບກໍຕົກເນາະ ເບິ່ງຊີວິດຝົນເນາະ ຕົກນີ້ມານີ້ ບໍ່ແມ່ນສາມສີ່ມື້ແລ້ວບໍ່ ລິນນີ້ ແດດຢູ່ແປັບໜຶ່ງວັນເສົານີ້ເນາະ ຕອນແມ່ນ້ອງມິວເອົາຄວາຍເອົາງົວອອກຫັ້ນແຫຼະ. ຮອດຊານແລ້ວ ຝົນກໍຕົກລິນເລີຍ. ຕອນນີ້ແມ່ນ້ອງມິວມາຮອດເຮືອນເຖິງຊານແລ້ວເນາະ ແມ່ນ້ອງມິວກໍຊິຂໍຈົບຄລິບພຽງເທົ່ານີ້ນະທຸກຄົນ. ຂອບໃຈຫຼາຍໆທຸກຄົນທີ່ເຂົ້າມາເບິ່ງມາຊົມແມ່ນ້ອງມິວເນາະ ຝາກຕິດຕາມແດ່ເດີທຸກຄົນ.